ເພິ່ນມາແຕ່ຫາ ກໍມາແຕ່ໄຮ່ບໍ່? ໂດຍ. ຫາກໍມາແຕ່ໄຮ່ ກໍພໍດີແລ້ວພີ່ນ້ອງເອີຍເນາະ. ເຈົ້າ ອັນນີ້ ແພມເພີດ ເວົ້າບຸນແລ້ວແພມເພີດລາວ ນາຍແຊເຈົ້າຖ້ວຍມື້ກີ້ກ່ອນ ມີຫຍັງແດ່ ແຕກໄດ໋ ໄຂ່. ຈັກສະຕິງ ຈັກສະຕິງ 2000 ບໍ່ນີ້? ແມ່ນ ອໍ ຂອງບ່າວຍາວເພິ່ນຊື້ມາ ອັນນັ້ນມາໃຫ້ທາງນ້ອງເພິ່ນນີ້ ກະຖືວ່າລາຄາຖືກສຸດເລີຍເດ້ນີ້. 3000 5000 ກໍມີ ຄົບໄປເລີຍ. ມັນຄືເປັນສີນວນ 4000 ບໍ່? ເອົາ ມັນສອງເຄື່ອງເດ້. ສອງເຄື່ອງບໍ່? ເອີຍ ຊື້ໄປໃສ? ເອົາ ຈັກແຫຼະ ຖາມບ່າວຍາວລາວກໍບໍ່ບອກ. ຍັງຢູ່ບໍ່ດຽວນີ້? ຍັງຢູ່ໃດ໋ ຈັກຊິແມ່ນເປັນຂອງໃຜເຄື່ອງນະ ຫຼືວ່າລາວຊື້ມາໃຊ້ເອງບໍ່ ຫຼືວ່າຈັ່ງໃດ? ຫັ້ນນະ ກໍຊິວ່ານີ້ ເຂົ້າໄປຊື້ຢູ່ຕະຫຼາດເຊໂນແຫຼະ ໄປກັບລາວມື້ວານນີ້. ບໍ່? ແມ່ນ ແຕ່ວ່າເຄື່ອງນີ້ຮູ້ລະ ເປັນຂອງນ້ອງພອນ ຮັບປະກັນເນາະ. ແມ່ນ 3 ເດືອນ. ແມ່ນ ເອົາ ນີ້ກໍງຸ້ມເທົ້າງຸ້ມເທົ້າຢູ່ທາງນັ້ນກໍໄດ້ ບໍ່ຮູ້ວ່າມັນຊິ ໂດຍ ເປັນຈັ່ງໃດແດ່ ທາງອັນນ້ອງເພິ່ນກໍໄດ້ ພີ່ນ້ອງເອີຍ ເພາະວ່າຜູ້ຍິງຄືວ່າແຫຼະ ມັນໂດດບໍ່ຈັກກຸມເຮັດ. ໃຊ້ບໍ່ເປັນເດ້. ແມ່ນ ຂະໜາດເຮົາກໍຍັງໃຊ້ບໍ່ເປັນ. ແຕ່ຂະໜາດເຮົາເອງຍັງໃຊ້ບໍ່ເປັນເນາະ. ກໍຕັດໄດ້ຢູ່ ແຕ່ຂ້ອຍຝົນແຂ້ວມັນບໍ່ເປັນ. ໂອ້ ຝົນບໍ່ເປັນນີ້ເບິດເດີນະ. ບໍ່ໄດ້ເຂົ້າໄດ້ຝົນແຂ້ວ. ແມ່ນ ໂອ້ ແຊວໆຢູ່ພີ່ນ້ອງເອີຍ. ເອົາ ກ່ອນອື່ນກາບສະບາຍດີເດີ ສະບາຍດີເບິດສູ່ຄູ່ສູ່ຄົນພີ່ນ້ອງ ພົບເຈີກັນກັບບ່າວຕູນໃນຄລິບນີ້ເນາະ. ກໍເຂົ້າມາກໍຮອດຊ່ວງຄ່ຳໆເນາະ ກໍມານັ່ງໂອ້ລົມກັນແດ່ຈັກໜ້ອຍໜຶ່ງພີ່ນ້ອງ. ພໍດີມານຳກັນນີ້ກໍຫ້າໜຸ່ມຊຸ່ມໃຈວ່າຊັ້ນຊະ ມານຳກັນເນາະ. ແມ່ນ ກໍມາຮອດ ມາຮອດຈອດເຖິງເປັນທີ່ຮຽບຮ້ອຍພີ່ນ້ອງເອີຍ. ກະພໍດີມື້ວານນີ້ທາງລຸງໜວດ ບ່າວຍາວລືມມັນນ້ຳມັນ 2T ກຳລັງຊິສອນພໍ່ລາວ ຕັດ ຕັດເບິດໄດ້ຢູ່ສອງບາດເນາະ ນ້ຳມັນຈ້ອຍ ນ້ຳມັນນະຊື້ເຈືອໆ ນ້ຳມັນນະ ແຕ່ວ່າບໍ່ມີ 2T 2T ນັ້ນບ່າວຍາວເພິ່ນລືມເອົາມາຢູ່ເຮືອນພຸ້ນ. ກໍເລີຍເຮັດຫຍັງບໍ່ໄດ້ຊ້ຳມື້ວານນີ້ ກໍເລີຍມື້ນີ້ເພິ່ນຊິລອງເບິ່ງມື້ນີ້. ດຽວຮ້ານຄ້າຮ້ານຂາຍແຖວ ນີ້ກໍບໍ່ມີ ຮ້ານຄ້າຮ້ານຂາຍແຖວນີ້ກໍບໍ່ມີ 2T ເພິ່ນກໍແຖມໃຫ້ເຈືອໆແລ້ວແຫຼະ ອັນນ່າ ກໍຊິວ່ານະ. ເອົາ ພີ່ນ້ອງເອີຍ ໃນລະຫວ່າງລໍທາງນ້ອງພອນເພິ່ນຝຶກຕັດໄມ້ລຸງໜວດຜູ້ອົງໂກ້ອົງໂກ້ຢູ່. ຕູນມີຫຍັງອະ? ຂະໜົມບໍ່? ຫຶ? ຂະໜົມຫຍັງນີ້? ຈັງຫວະ ຈັກຂະໜົມຫຍັງ ບໍ່ຈັກຊື່. ໂອ້ຍ ແພມເພີດເນາະ. ນະ ໂອ້ຍ ຢ່າເວົ້າຊັ້ນກວ່າ. ເອົານີ້ XXL. ໂອ້ຍ ວ່າເຈົ້າຊິເວົ້າ ແມ່ນຢູ່ບໍ່ເຮີ້ຍ? ແມ່ນນີ້ ຮູບເພິ່ນແພມເພີດນີ້ ນີ້. ເອີ ນີ້ ບໍ່ວ່າຕິ ເຫັນວ່າກໍໄດ້. ເອົາມາໃຫ້ໄປແພມເພີດ ເບິ່ງນີ້ແຫຼະ ໃຜໃຫຍ່ສຸດຈ້ະ. ໃຫ້ນ້ອງພອນບໍ່? ໃຫ້ນ້ອງພອນ ຖ້າບໍ່ເພິ່ນວ່າຊິໃຫ້ລູກຂອງນ້ອງຄຳພັດ ນ້ອຍໂພດ. ອັນນີ້ໃຫຍ່ ມັນໃຫຍ່ໂພດ. ອັນນີ້ໃຫຍ່ໂພດ. ບັກຫຳເພິ່ນຍັງນ້ອຍຢູ່. ເຈົ້າຄິດເບິ່ງເອົາແມ ເຈົ້າວ່າໃຜເຈົ້າ? ມີແຕ່ໃຫ້ແມ່ລາວນະໃສ່ ຢ່າລະຂີ້ຫຍ່ຽວແຕກ. ໂອ້ຍ ພີ່ນ້ອງເນາະ ກໍບໍ່ໜັກປານໃດເດ້. ເຈົ້າຄິດວ່າກ້ອງຍັງເອົາຖ້ວຍໄໝ? ມັນກະອັນນັ້ນແລ້ວ ມັນເທື່ອມັນແຕກເດ້ຊະ ຂະເຍົາແຮງຫຼາຍເນາະ. ໂອ້ ຂະເຍົາແຮງຫຼາຍ ມັນແຕກແລ້ວຈັກອັນນີ້. ພໍ ໂອ້ ໝຸ່ນເບິດແລ້ວ ຂ້ອຍເບິ່ງຄັກແລ້ວ. ໝາກມ່ວງ ຟັງຄັກແລ້ວບໍ່? ຄັກແລ້ວ ສະແກນຄັກແລ້ວ ຄັກແລ້ວ. ບໍ່ວ່າຊິບໍ່ມີກິ່ນມີຫຍັງແດ່ບໍ່ ຄຳໝາກມ່ວງກໍໄດ້. ໝາກມ່ວງ. ຮະ? ໝາກມ່ວງ. ຢືນຈ້ຳໝາກມ່ວງຢູ່. ໝາກມ່ວງ. ແກະແລ້ວນະ. ໂອ້ຍ ບໍ່ໄດ້ໃດ ບໍ່ໄດ້ເດ້ ຊິໄປແກະຈັ່ງໃດ. ໂອ້ຍ ນີ້ຊະເນາະ. ເອົາ ດຽວຖ້າລຸ້ນເບິ່ງນຳກັນເດີພີ່ນ້ອງເດີເນາະ. ພໍດີ ອັນນີ້ຄືຈັ່ງຊີ້ບໍ່ບຸນນີ້ ອັນນີ້ຮູ້ເຮົາສອງຄົນເນາະ. ບໍ່ພາບອກໃຫ້ໃຜຮູ້ດອກ. ຄືຈັ່ງຊີ້ ທັງ ພໍລະ. ເອົາ ພໍດີແຫຼະ ນັ່ງຢູ່ນຳກັນກັບພີ່ນ້ອງ ທາງບ່າວຕູນຊິໂທຖາມເບິ່ງເສົາກ່ອນ ບ່າວບຸນເດ້. ພໍດີສັ່ງເສົາມາໃຫ້ນ້ອງເພິ່ນນີ້ແຫຼະ ແຕ່ວ່າມື້ວານນີ້ຂ້ອຍວ່າຊິໂທຖາມເບິ່ງເພິ່ນ ແລ້ວມັນບໍ່ຕິດ ເພາະວ່າຟ້າລົງຝົນຕົກມື້ວານນີ້. ຊິໂທຖາມເບິ່ງກ່ອນ ເພາະວ່າສັ່ງໄປ 3-4 ມື້ແລ້ວເດ້ 4-5 ມື້ແລ້ວ ບໍ່ຮູ້ວ່າມັນໄດ້ບໍ່ ຫຼືວ່າຈັ່ງໃດຫັ້ນນະ. ຖ້າວ່າເພິ່ນຫາໃຫ້ບໍ່ໄດ້ ເຮົາກໍຊິໄດ້ສັ່ງທາງໃໝ່. ໂດຍ ໂດຍ. ກໍເລີຍວ່າຊິລອງໂທຖາມເບິ່ງກ່ອນ. ເບີນີ້ລະ ເບິ່ງເດີ. ມື້ວານນີ້ ຂໍອະໄພ ວ້າຍ ຮຽບຮ້ອຍ ໄດ້ປິດເຄື່ອງ. Sorry, the subscriber you dial is power off. ຂໍອະ ໂອ້ຍ ເປັນແນວໃດເຮີ້ຍ? ນີ້ແຫຼະ ເລຂາເພິ່ນເວົ້າແທນ. ເພິ່ນບອກວ່າໂທລະສັບໄດ້ປິດເຄື່ອງ. ເລຂາຮັບຕອບແທນໃຫ້ເດ້. ຕາຍ ເຮັດຈັ່ງໃດຊັ້ນບາດ? ມີກໍມີເບີດຽວຊ້ຳບໍ່ບຸນ? ເບີດຽວ. ໂອ້ ຈັກຂ້ອຍຊິເຮັດແນວໃດບາດນີ້? ບໍ່ແມ່ນຫຍັງທີ່ຂ້ອຍບໍ່ຟ້າວສັ່ງທາງໃໝ່ນະ ເພາະເຮົາໄດ້ສັ່ງນຳເພິ່ນແລ້ວນະ. ຢ້ານບໍ່ຮູ້ວ່າໄດ້ບໍ່ໄດ້ເນາະ. ແມ່ນ ລາງເທື່ອບັດເຮົາໄປສັ່ງອີກທາງອື່ນອີກ ເພິ່ນເອົາມາອີກເດ້ ມັນກໍຊິ ຫ້ວຍ ຈາກ 12 ມັນກໍຊິໄດ້ເປັນ 15 ພຸ້ນລະບາດນີ້ຫັ້ນນະ. ກໍຂ້ອຍຊິວ່າເລີຍໂທຖາມເບິ່ງ ບັດບໍ່ຕິດອີກແຫຼະ ເປັນຈັ່ງໃດແດ່ເດ້ພີ່ນ້ອງເອີຍ. ຄືຈັ່ງວ່າຝົນກໍບໍ່ໄດ້ມືດ ເບິ່ງເອົາອີກຄັ້ງກ່ອນນະ. ລອງເບິ່ງ. ຂໍອະໄພ ເບີທີ່ທ່ານໂທຫາໄດ້ປິດເຄື່ອງ. Sorry, the subscriber you dial is power off. ຄັກເນາະ. ຂໍອະໄພ ເບີທີ່ທ່ານໂທຫາໄດ້ປິດເຄື່ອງ. ຮຽບຮ້ອຍບາດນີ້. ດີເດ້ເຮົາໂທ ມີຄົນບອກນີ້ ວ່າປິດເຄື່ອງ ວ່າປິດເຄື່ອງ. ຖ້າວ່າບໍ່ວ່າງເພິ່ນກໍບອກອີກແບບເດ້. ອັນນີ້ນະ ເນາະ ໃຫ້ຝາກຂໍ້ຄວາມໄວ້ເລີຍຈັ່ງຊີ້ນະ. ຖືວ່າອີກສູດໜຶ່ງຢູ່ພີ່ນ້ອງ. ທຳທາງເຟສນີ້ບໍ່ໄດ້ບອກເລີຍເນາະ. ໂອ້ຍ ຮຽບຮ້ອຍ. ດີເດ້ເພິ່ນບອກ. ເຮັດໄດ້ໃດບາດນີ້ພີ່ນ້ອງເອີຍ ຊ່ອຍຄິດໜ່ອຍກວ່າບໍ່ບຸນ. ເຮັດໄດ້ໃດສາ ເລຂາເພິ່ນກໍບອກມາແລ້ວເພິ່ນປິດເຄື່ອງ. ໂທບໍ່ຕິດເນາະ ເພາະຄຳວ່າໄດ້ລົມແລ້ວນັ້ນກໍຊິໄດ້ຮູ້ຫັ້ນນະ. ເຮົາກໍຊິໄດ້ສັ່ງໃນຮ້ານອ້າຍເພິ່ນທີ່ເພິ່ນມາສົ່ງໄມ້ນີ້ນະ ວ່າຊິພໍຫາໃຫ້ໄດ້ບໍ່ຫັ້ນນະ ເສົາສາມຕົ້ນໜຶ່ງດອກ ທີ່ຊື້ມາເພີ່ມເຮືອນນ້ອງເພິ່ນນີ້ແຫຼະ ໃຫ້ມັນເປັນ 12 ເລື່ອງຂອງເລື່ອງຫັ້ນນະ. ຄຳວ່າໄດ້ບໍ່ໄດ້ກໍຊິໄດ້ຮູ້ເນາະ. ແມ່ນ ເຮົາກໍຊິໄດ້ສັ່ງທາງໃໝ່ຫັ້ນນະ ແຕ່ມັນພັດບໍ່ຕິດຊ້ຳບາດ. ໂອ້ ເຮັດອັນໃດເດ້ບາດນີ້. ມື້ວານນີ້ຂ້ອຍກໍໂທ ມື້ວານນີ້ປິດເຄື່ອງ. ປິດເຄື່ອງອີກ. ແມ່ນ. ມື້ນີ້ກໍປິດເຄື່ອງ. ມື້ນີ້ກໍປິດເຄື່ອງອີກ. ປິດຫຍັງເນາະ ກະເດຍແທ້ເນາະ. ຈັກ ໂທລະສັບລາວຕາຍເນາະ. ຈັ່ງວ່າບໍ່ບຸນ ຈະວ່າຕົກນ້ຳຈັງເນາະ. ເມື່ອຍນຳເດ້ພີ່ນ້ອງເອີຍ. ເອົ້າ ບໍ່ເວົ້າຫຼາຍຢ່າຫ່າງ ເວົ້າແລ້ວກໍມາເຂົ້າເລື່ອງກັນຕໍ່. ເຈົ້າຢາກຮູ້ດີບໍ່? ໂດຍ. ໃນກ່ອງຂອງນີ້ຫັ້ນນະ ຄືຈັ່ງຊີ້ວ່າບຸນເດ້. ກະອັນນີ້ນີ້ເປັນຂອງໄວລຸ້ນ ນ້ອງລຳເພິ່ນ ເປັນເສື້ອຜ້າ ເສື້ອ ແລະ ເກີບ. ແນ່ ເກືອບ ໝາກມ່ວງ. ໝາກມ່ວງເຈົ້າບໍ່ມີແລ້ວ ໝາກມ່ວງນະ. ບໍ່ມີຫັ້ນນະ. ໃຜສະເຈົ້າຂອງລະບາດ? ແຕ່ວ່າພີ່ນ້ອງເອີຍ ກໍຊິບໍ່ຕູນຊິໃສ່ກ່ອງນີ້ນີ້ ຊິເອົາໄປເຊີໄພເພິ່ນກ່ອນ ເພາະວ່າທາງບໍ່ຕູນກໍຍັງບໍ່ເຄີຍຖ່າຍຈັກເທື່ອເດ້ ນ້ອງເພິ່ນນະ. ເຫັນແຕ່ທາງພໍ່ເພິ່ນບອກວ່າໃຫ້ທາງບໍ່ຕູນຊື້ເກີບ ແລະ ກາງເກງ ຫຼືວ່າສົ້ງນີ້ແຫຼະພີ່ນ້ອງ ແລ້ວກໍກັບເສື້ອເດີວ່າຊັ້ນ ໃຫ້ກັບທາງນ້ອງຂອງນ້ອງພອນເພິ່ນແດ່ວ່າຊະ. ທາງພໍ່ເພິ່ນກັບແມ່ເພິ່ນເຫັນແລ້ວດູໂຕນບໍ່ບຸນເດ້. ກໍເລີຍຊື້ມາໃຫ້ເພິ່ນ ແລ້ວກໍເລີຍ ຊິມອບໃຫ້ທາງນ້ອງເພິ່ນນີ້ແຫຼະ ບໍ່ຮູ້ວ່າມັນຊິຖືກບໍ່ ຊິໃຊ້ໄດ້ບໍ່ ຫຼືວ່າຈັ່ງໃດຫັ້ນນະ. ໂດຍ. ເພາະວ່າມັນຊື້ຍາກເດ້ ມັນບໍ່ແມ່ນຂອງຂອງເຮົາ. ແມ່ນ ຂອງໂຕນີ້ມັນຍາກ ເປັນກາງເກງຊີ້ນະ. ແຕ່ຂອງເຮົາກໍຍັງລອງແລ້ວລອງອີກ. ແມ່ນ. ມັນກໍຍາກຢູ່ ໃຫ້ມັນເປະໆ ມັນກໍບໍ່ຢາກເປະລະ. ແມ່ນ ຂ້ອຍກໍຍັງວ່າພາວະນາ ແຕ່ວ່າໃຫ້ເພິ່ນໃຊ້ໄດ້ຫັ້ນນະ. ແຕ່ບໍ່ຊັ້ນນະ ຊິໄດ້ເມືອປ່ຽນອີກ. ຫຼາຍມື້ແລ້ວພີ່ນ້ອງ ທາງບ່າວຕູນຊື້ມາແລ້ວ ບັດນີ້ມັນນ້ອງເພິ່ນບໍ່ຢູ່ ວ່າຊິມອບໃຫ້ມື້ນັ້ນ ແລ້ວມື້ນີ້ບໍ່ຢູ່ ບໍ່ເຫັນທາງນ້ອງເພິ່ນ. ມື້ນີ້ນ້ອງເພິ່ນມາຮອດເຮືອນຮອດຊານຢູ່ພໍດີພີ່ນ້ອງ ມື້ນີ້ກໍໄດ້ ທຸກເທື່ອຊິອອກໄປໄຮ່ເດ້. ໄປນຳພໍ່ພຸ້ນນະ ກໍເລີຍບໍ່ຄ່ອຍໄດ້ພໍ້ເພິ່ນຫັ້ນນະ ຂ້ອຍຊິວ່ານີ້. ແລ້ວບັດນີ້ຊິມອບໃຫ້ທາງບັກຄຳເພິ່ນກ່ອນ. ບໍ່ເຄີຍຈັກເທື່ອເດ້. ໂດຍ ເຫັນແຕ່ພີ່ນ້ອງເພິ່ນຄອມເມັນມາບອກຢູ່ວ່າ ອັນຜູ້ນ້ອງ ນ້ອງພອນນະ ຊື່ລຳນະ ວ່າຊັ້ນ. ອັນນັ້ນກໍເປັນຜູ້ຊາຍ ຊ່ວງຂ້ອຍຕັດໄມ້ຈຸດອັນຢູ່ໃນນີ້ແຫຼະ ຢູ່ໃນນີ້ແຫຼະ. ວ່າໃຫ້ນ້ອງເພິ່ນມາຊ່ອຍແດ່ວ່າຊັ້ນ. ຄັນເພິ່ນຢູ່ເພິ່ນກໍຊ່ອຍຢູ່ດອກພີ່ນ້ອງ ແຕ່ວ່າເພິ່ນກໍໄປວຽກໄປງານພຸ້ນລະ ໄປເສຍເຂົ້າໄຮ່ຫຍ້າໄຮ່ຢູ່ພຸ້ນແຫຼະ ຢູ່ນຳພໍ່ ທາງບັກຫຳເພິ່ນກໍໄດ້. ເອົາ ດຽວທາງບ່າວຕູນຊິເອີ້ນນ້ອງເພິ່ນລົງມາເບິ່ງນຳກັນເນາະ. ແຕ່ວ່າກ່ອນອື່ນນີ້ ດຽວຊິໃຫ້ນ້ອງເພິ່ນທັງສອງເບິ່ງກ່ອນ ໃຫ້ເພິ່ນລຸ້ນເບິ່ງນຳກັນກ່ອນ ແຕ່ຊິບໍ່ຟ້າວບອກເດ້. ໂດຍ. ໃຫ້ເພິ່ນລຸ້ນເບິ່ງນຳກັນ. ຖ້າກ່ອນຈັກໜ້ອຍໜຶ່ງພີ່ນ້ອງ ໃຫ້ເພິ່ນ ນ້ອງພອນມາເບິ່ງນຳກັນກ່ອນ ອັນນ່າວ່າບຸນເດ້. ເພາະວ່ານ້ອງເພິ່ນທັງສອງນີ້ ຄຳເວົ້ານຳໃດນີ້ ໂອ້ຍ ເລື່ອງເສື້ອຜ້ານີ້ ຄືເຈົ້າເຫັນແຫຼະ ຂອງກຶ ຂອງກຶແຫຼະ. ເອົາຄັກໆເດີນ້ອງເດີ. ຂູດເຫັນຕົວໃດລະບອກອ້າຍແດ່ເດີ. ມື້ນີ້ສ່ຽງດວງໄດ໋ມື້ນີ້ເດີ. ຈັກຢູ່ລະຫວາ? ສ່ຽງດວງຢູ່. ວັນຫຍັງມື້ນີ້? ວັນພຸດເດີມື້ນີ້. ວັນພຸດເບິດມື້ມື້ນີ້ນະ. ວັນທີ່ລວຍ ລວຍແລ້ວແຫຼະ. ແມ່ນ ມື້ເລກອອກວ່າຊັ້ນສາ ເລກລາວເນາະ. ກະທິດໜຶ່ງກະພຸ້ນລະ ອອກຢູ່ສອງມື້ສາມມື້ພີ່ນ້ອງເອີຍ. ເອົາ ມາຕໍ່ກັນບາດນີ້ ຫຼັງຈາກທີ່ທາງບ່າວຕູນຖ້ານ້ອງເພິ່ນແປັບໜຶ່ງວ່າຊັ້ນເນາະ ກໍມາພ້ອມກັບໄມ້ມະພ້າວ ຫຼືວ່າລຳຕົ້ນໝາກພ້າວນີ້ແຫຼະພີ່ນ້ອງ. ເຊາະກາບມັນອອກ ແລ້ວພໍໄດ້ເຮັດເກົ້າອີ້ ຫຼືວ່າເຮັດໂຕະເຮັດຕັ່ງນັ່ງຢູ່ນີ້ແຫຼະ. ພໍໄດ້ນັ່ງຫຼິ້ນນັ່ງຫົວວ່າຊັ້ນສາ. ຖາກຄັກຖາກແນ່ເດ ທາງນີ້ກໍໄດ້ເນາະ. ແນມເບິ່ງກໍນຶກວ່າເພິ່ນຊິຜຸຊິດອກ ບັດຕັດມາແລ້ວ ເພາະວ່າຍັງແຂງຍັງແໜ້ນຢູ່. ໂອ້ ໄດ້ຈັກປາກມື້ກີ້ນີ້? ໄດ້ຈັກທ່ອນ? ສີ່ທ່ອນ. ເອົາ ບໍ່ຫຼາຍໃຫຍ່ຫ້າງ ບາດນີ້ພໍແລ້ວ ເຊົາເມື່ອຍ ຂຶ້ນມານັ່ງຢູ່ໂຕະຢູ່ຕັ່ງກ່ອນຈັກໜ້ອຍໜຶ່ງມາ. ວາງອອກມີດນະ ຊໍຄັກຊໍແນ່ແທ້ໆ. ເຂົ້ານັ່ງພຸ້ນນ້ອງ ເຂົ້ານັ່ງພຸ້ນໄປ. ໄປ ດຽວທາງບ່າວຕູນຂໍອະນຸຍາດຕັ້ງກ້ອງກ່ອນພີ່ນ້ອງເອີຍ. ສະບາຍດີເດີ ສະບາຍດີ. ເຫື່ອໄຫຼໄຄຍ້ອຍເນາະ. ຄັກແນ່ອີ່ຫຼີບາດນີ້ ເບິດແລ້ວນ້ຳກິນນະ. ຮະ ຍັງຢູ່ເນາະ. ໂດຍ. ອີກຕຸກໜຶ່ງເດ້. ຮະ ຍັງເຫຼືອຊ່ຳນີ້ຄືກັນ. ເປັນຈັ່ງໃດ ຄັກຢູ່ບໍ່ ກິນນ້ຳກະຕຸກໂຕນີ້? ໂດຍ. ສຸດແລ້ວເນາະ. ໂດຍ. ຮ້ອນແທ້ໆ ພີ່ນ້ອງເອີຍ. ເອົາ ໜີບໄມ້ໃຫ້ອ້າຍແດ່. ກິນເຂົ້າກິນນ້ຳແລ້ວ? ກິນແລ້ວ. ຮຽບຮ້ອຍເນາະ. ໂດຍ. ອັນພໍດີອ້າຍຖາມແດ່ ອັນໃຊ້ອັນຜູ້ນ້ອງເຈົ້າຜູ້ໜຶ່ງນີ້ ຊື່ດຳ ຊື່ດຳນະ. ບັກດຳ. ວ່າຫຍັງເກາະ? ບັກດຳ. ບັກດຳ. ໂດຍ. ຊື່ບັກດຳບໍ່? ແມ່ນ ຊື່ນ້ອງຊາຍເພິ່ນ ພີ່ນ້ອງເອີຍເນາະ. ເພິ່ນມາແຕ່ຫາ ກໍມາແຕ່ໄຮ່ບໍ່? ໂດຍ. ແລ້ວກໍມາແຕ່ໄຮ່ ກໍພໍດີລະພີ່ນ້ອງເອີຍເນາະ. ເຈົ້າ ອັນນີ້ ແພມເພີດ. ບໍ່ບຸນລາວແພມເພີດລາວ. ນາຍແຊເຈົ້າຖ້ວຍເມື່ອກີ້ກ່ອນ ມີຫຍັງແດ່ນີ້? ແຕກໄດ໋ ໄຂ່. ຈັ່ງວ່ານີ້ແຫຼະ ໃຫ້ຖ້ວຍເບິ່ງ ມັນມີຫຍັງຊະ? ໄຂ່. ໄຂ່. ໂດຍ ພໍ່ບຸນວ່າມ່ວງ ໄຂ່ລາວວ່າ ແມ່ນບໍ່ໄຂ່? ເຈົ້າເດ້? ຈັບເບິ່ງກໍໄດ້ ຄ່ອຍໆຍໍໄດ້. ອໍ ໝາກມ່ວງ ໝາກມ່ວງອີກແຫຼະ. ໂອ້ຍ ຄັນໝາກມ່ວງມັນຊິບໍ່ມີກິ່ນມີຫຍັງແດ່ບໍ່ເຮີ້ຍ? ໝໍ້ໜຶ້ງ. ຮະ? ໝໍ້ໜຶ້ງ. ໝໍ້ໜຶ້ງ. ໂດຍ. ເຈົ້າວ່າໝໍ້ໜຶ້ງບໍ່? ໂດຍ. ເຈົ້າ ໝໍ້ໜຶ້ງກໍວ່າຕິ ຊິໃສ່ຫໍ່ກ້ອງຫໍ່ຫຍັງຄັກແນ່ແທ້. ໂອ້ຍເນາະ ເອົາ ພີ່ນ້ອງເອີຍ ໃສອັນນ້ອງເຈົ້ານະ ເອີ້ນລົງມາດູຫາ. ໃສ່ຜູ້ໃດແມ່ດຳ? ພໍດີທາງບໍ່ຕູນກໍຍັງບໍ່ເຄີຍຖ່າຍນ້ອງເພິ່ນຈັກເທື່ອພີ່ນ້ອງ ກໍຍັງບໍ່ໄດ້ວ່າແບບ ບັກດຳ ແສງບໍ່ໄດ້ເວີຍ ເຈາະເຢາະໃຫ້. ໂຢງ ຍັງດີຫວານ. ໂອ້ຍເນາະ ໃສຢູ່ໃສ? ຢູ່ເຮືອນ. ຮະ ເອີ້ນເພິ່ນລົງມາພີ້ເບິ່ງດູ. ແສງເດີ ແສງປານໃດ ອ້າຍແສງ ເຈົ້າຢ່າໃຫ້ແສງ. ເຫື່ອໄຫຼຂະຫຍ້ອຍທັງລຸງໜວດກໍໄດ້. ໄດ້ຢູ່ບໍ່ ໄປຫາເຫັດມື້ເຊົ້ານີ້? ຮະ? ບໍ່ໄດ້ໄປຫາ ຄືຖາມລຸງໜວດ. ຕາຍແລ້ວ ລຸງໜວດ ຄືເຊື່ອທັງນັ້ນທັງນີ້ ຖາມບໍ່ປາກເລີຍທັງນີ້ ເບິ່ງຊິກແພັກລຸງໜວດຢູ່. ໂອ້ຍ ວ່າມີດີແລ້ວລາວນະ. ໃຊ້ຂຶ້ນໄປຕາມນ້ອງຈະມານະ ໄປ ອ້າຍມີບາງຢ່າງຊິເອົາໃຫ້ນ້ອງເພິ່ນ. ໂດຍເນາະ ມາເບິ່ງດູຫາ ໄວລຸ້ນ. ແຊງຜູ້ໃດ ຕະມານລະ ແຕ່ກ່ອນຄືກູຕັນແຕງ ລະວ່າລາວບໍ່ເປັນປາກ. ຮະ? ລາວບໍ່ເປັນປາກ. ບໍ່ເປັນປາກ. ບໍ່ເປັນປາກແລ້ວ ແຮ່ງມາພີ້ແຫຼະ ໃຫ້ເອື້ອຍເວົ້າສູ່ຟັງ. ເຕືອຜູ້ໃດ ລຸງເອີຍ ເຮົາຫາເບິ່ງກ້ອງເຮົານີ້ເດີ ເບິ່ງໃຫ້ເຮົານີ້ເດີ. ເບິ່ງຢູ່ ຄຳເບິ່ງແດ່ກະ ອັນນັ້ນ ຢູ່ຊ່າງແຈກ ແຊງ ເດີ ບໍ່ເຫັນຊ້ຳນະ. ເຫັນເບື້ອງດຽວນະ ເຫັນເບື້ອງດຽວ. ເອົາເດີ ເອົາຊັ້ນເນາະ. ນະ ຮູ້ແລ້ວ ຮູ້ແລ້ວ ສອງເທື່ອ. ໝັ້ນໃຈ? ໂດຍ. ນະ ໂດຍ. ບໍ່ຄິດເນາະວ່າຢ້ານເປັນໝໍ້ໜຶ້ງຄືເຈົ້າເວົ້ານະ. ເອົາ ດຽວລຸ້ນເບິ່ງນຳກັນວ່າມັນມີຫຍັງ. ມາພີ້ ມາພີ້ ມາພີ້ຫຳ ມາພີ້ ພີ້ ມາຢູ່ພີ້ ມັນບໍ່ເຫັນເດ້ນີ້. ຫັນໜ້າເຂົ້າກ້ອງແດ່ຈັກບາດ. ໂອເຄ ມາພີ້ ຍ່າງມາຢືນຢູ່ນີ້ເຈົ້ານະ. ປອດປລາ ຄືຫຸ່ນດີແທ້ໆ. ວ້າ ປອດປລາ ຄືຫຸ່ນດີແທ້. ເກີບເຈົ້າໄປໃສຄືບໍ່ໃສ່? ເກີບຢູ່ ໄຮ່. ຮະ? ຢູ່ໄຮ່. ເກີບຢູ່ໄຮ່. ໂດຍ. ປົດລົງແດ່ໝວກນະ. ບໍ່ເຫັນຮຸ່ງນະ. ຄືມືດແທ້ໆ. ໄປຈັບຂຽດເລີຍ. ໄປຈັບຂຽດ. ນອນບໍ່ອີ່ມ. ໂດຍ. ຢາກນອນ. ໄດ້ຫຼາຍຢູ່ບໍ່ຂຽດນັ້ນນະ? ພໍໄດ້ກິນ. ພໍໄດ້ກິນ. ສຳບາຍດີພີ່ນ້ອງແດ່ດູ ສຳບາຍດີປ້າລຸງແດ່ເດີ. ກໍຍັງບໍ່ເຄີຍແບບວ່າຈິງໆຈັງໆກັບເພິ່ນຈັກເທື່ອພີ່ນ້ອງເອີຍເນາະ. ມື້ນີ້ເມື່ອຍມື້ນີ້. ໂດຍ. ກິນຢູ່ບໍ່ເຂົ້ານີ້ ຄືຫຸ່ນດີແທ້? ຫຶ? ກິນຢູ່. ໂດຍ. ແຕ່ບໍ່ອ້ວນ. ໂດຍ. ຜູ້ນີ້ນີ້ຕິດກັບໃຜນີ້ເນາະ? ຕິດກັບຜູ້ໃດ? ຕິດກັບນ້ອງຄຳນີ້. ໂດຍ. ເອົາ ຈັກປີນີ້ນະ? 13. 13 ປີ. ມັນຈະກາຍຕັ້ງແຕ່ 13 ເລີຍ 15 16 ເລີຍ. ຈຳບໍ່ໄດ້ບໍ່? ໂດຍ. ເຈົ້ານີ້ກໍອາຍລຸນກັນເດ້. ຮະ? ກູດັງເຈົ້າ ປີໂປ້. ປີໂປ້ວ່າຊັ້ນທາງນີ້ ໄປເລື້ອຍໆບາດນີ້ ທາງດີໂລ ດີໂລທາງນີ້ ດີໂລບໍ່? ດີໂລທາງນີ້. ເປັນເພີດ. ບ່າວບຸນວ່າແພມເພີດ ທາງນີ້ເອົາໝໍ້ໜຶ່ງນີ້ ທາງນັ້ນໝາກມ່ວງນະ. ເອົາ ບໍ່ວ່າຫຼາຍ ຢ່າຫ່າງ ລຸກຂຶ້ນມາກ່ອນ. ຢ່າຟ້າວນັ່ງ ອາຍຸງ ທາງລາວບ່າວມີເຄື່ອງເອົາມາໃຫ້ ກ່ອງນີ້ ມາມອບໃຫ້ເຈົ້າເດີ. ໂດຍ ຂອບໃຈ ຂອບໃຈ. ນົມເອົາໄປເດີ. ຢາກຮູ້ຢູ່ບໍ່ວ່າຂ້າງໃນນີ້ມັນຄືຫຍັງ? ແກະເວີຍ. ຢາກຮູ້ຢູ່ບໍ່? ຢາກຮູ້ ປ່ຽວແກະ. ຢາກຮູ້ຢູ່. ໂດຍ. ຖ້າວ່າຢາກຮູ້ລະແກະເບິ່ງໂລດນີ້. ເອົາ ວ່າລາວບ່າວມີຫຍັງມາຕ້ອນມາຝາກເຈົ້າ. ເອົາວາງນີ້ກໍໄດ້. ເອົາ ແກະເບິ່ງນຳກັນ ລຸ້ນເບິ່ງນຳກັນນີ້ແຫຼະ. ເບິ່ງໃຫ້ເດີ ບ່າວບຸນເດີ. ໂອ້ໂຫ ໂອ້ ເບິ່ງເດ້ເຮີ້ຍ. ຂອບໃຈຫຼາຍໆເດີ. ຮະ? ບ່າວ. ເອົາ ມາເບິ່ງກ່ອນເນາະ ມາເບິ່ງກ່ອນ ມີຫຍັງແດ່? ປ້າ ເຈົ້າກໍໄດ້ ຕຶງ ຈົນໄດ້ແຈຣ ຕຶງ ຕຶງ ມັນກໍອາຍເດ້ ຕຶງ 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 ນົບເບິ່ງວ່າຊ່ວຍໄວ້ກໍໄດ້. ມານີ້ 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 ຢ່າຟ້າວໄປ. ເອົາກ້ອງອອກໄວ້ພຸ້ນກ່ອນລະ. ຄືຈັ່ງຊີ້ ບັດນີ້ທາງລາວບ່າວຊິໃຫ້ເຈົ້າລອງເບິ່ງກ່ອນ. ສົ້ງນີ້ບໍ່ຮູ້ວ່າມັນຊິຖືກກັບເຈົ້າບໍ່ ເຈົ້າຊິໃສ່ໄດ້ບໍ່ ຫຼືວ່າຈັ່ງໃດ? ເຈົ້າວ່າກ້າຊິໃສ່ໄດ້ຢູ່ບໍ່? ວັດເບິ່ງດູ ພໍດີບໍ່? ໄດ້ບໍ່? ໂດຍ. ຮະ? ໂດຍ. ໄດ້ເນາະ. ຖ້າວ່າບໍ່ໄດ້ ທາງລາວບ່າວຊິໄປປ່ຽນໃຫ້. ເບິ່ງຫາ ຍ່າງມາພີ້. ເບິ່ງເອົາກ່ອນນີ້ ພໍດີເນາະ. ໂດຍ. ຮະ? ຊິແມ່ນແຫຼະ. ໄມ້ທາງເບົາດີນະ ຕາມເບິ່ງ ພໍດີເນາະ ອຳເນາະ. ໂດຍ. ໂອເຄ ກະວ່າຖືກເນາະ. ໂດຍ. ເບິ່ງຫາ ໝັ້ນໃຈວ່າໃສ່ໄດ້ເນາະ. ໂດຍ. ໂອເຄ ຄຳວ່າຊັ້ນກະ ທາງລາວບ່າວເກີບ ບ່າວຕູນຊື້ສອງສາມສີ່ຢ່າງນີ້ ເກີບສົບຄູ່ໜຶ່ງ ເກີບຜ້າໃບຄູ່ໜຶ່ງ ກາງເກງໂຕໜຶ່ງ ເສື້ອແຂນຍາວໂຕໜຶ່ງ ເບິດໄປຢູ່ 730,000 ພີ່ນ້ອງເອີຍ ເກືອບລ້ານ. ທາງພໍ່ກັບແມ່ເພິ່ນວ່າ ເອົາ ຊື້ໃຫ້ນ້ອງເພິ່ນໂລດເດີ ບ່າວຕູນເດີ ວ່າຊັ້ນ ດູໂຕນ ວ່າຊັ້ນ. ທາງລາວບ່າວບໍ່ຮູ້ວ່າມັນຊິຖືກບໍ່ ຢາກໃຫ້ເຈົ້າລອງເບິ່ງເດີ. ໂດຍ. ນີ້ ເອົາສົບເບິ່ງດູຫາ ພໍດີເນາະ ພໍດີເປະ ເບີ 40. ຈື່ຈົນ ເອົາໂຕນີ້ບາດນີ້ເດີ. ໄມ້ກໍມາພໍດີພີ່ນ້ອງເອີຍ ໂຕນີ້ລະ ໂຕນີ້ກໍທາງລາວບ່າວຊື້ເປັນເບີ 41 ເຜື່ອໄວ້ ຢ້ານເບິ່ງຕີນໃຫຍ່ກວ່ານະພີ່ນ້ອງເອີຍ. ມີແຕ່ຢາກໃຫ້ເຈົ້າລອງເບິ່ງ. ເອົາຖົງຢາງມານີ້ ຊຸບເບິ່ງ ຊຸບໃສ່ຕີນເຈົ້ານະ ຊຸບເບິ່ງ. ເອົາ ນີ້ ຊຸບເບິ່ງ ພໍດີບໍ່? ເບິ່ງ ບ່າວຕູນຊິໃຫ້ພີ່ນ້ອງເບິ່ງຄັກໆກ່ອນ. ຮະ? ພໍດີບໍ່ອຳ? ໂດຍ. ບໍ່ນ້ອຍບໍ່ໃຫຍ່ບໍ່? ໂດຍ. ຮະ? ພໍດີເປະເລີຍ. ຖ້າເບີ 40 ນີ້ຊິນັ້ນນະເນາະ ເນາະ. ໂອເຄເນາະ. ໂດຍ. ຢາກໃຫ້ລອງເບິ່ງເສື້ອໂຕນີ້ບາດນີ້ ໃສ່ໃຫ້ເພິ່ນເບິ່ງແດ່ ເລືອກໃຫ້ຢ່າງດີເລີຍ. ເອົາໄວ້ນີ້ແຫຼະ ເອົາໄວ້ນີ້ແຫຼະ ບໍ່ເປັນຫຍັງ. ດຽວຈັ່ງຄ່ອຍເອົາຂຶ້ນກໍໄດ້. ເຈົ້ານີ້ມັນກາຍານະ. ເຜື່ອໄວ້ພີ່ນ້ອງ ທາງບ່າວຕູນກໍໄດ້ ແຕ່ວ່າຊື້ນ້ອຍແລ້ວມັນບໍ່ໄດ້ ດຽວມັນຄວາມມັນໃຫຍ່. ໃສ່ຈັບເຈືອ ແປງຈັບເຈືອເບິ່ງດູ. ໄວລຸ້ນເຂົານິຍົມ ເຂົາຮິດກັນຊ້ຳ. ບໍ່ ມັນຕິດຖົງ ຕິດຖົງ. ໂອເຄ ໂອ້ ໂອເຄ ເອີຍ ຢ່າງຫຼໍ່ເລີຍບາດນີ້ ໃສ່ສົ້ງເຂົ້າໄປ ໃສ່ເກີບເຂົ້າໄປນີ້ຄັກ ພໍດີເນາະ. ໂດຍ. ສົບເບິ່ງໃໝ່ດູ ເກີບມັນ ສົບມັນນະ ສົບເບິ່ງໃຫ້. ເບິ່ງໃໝ່ແດ່ ໃສ່ທັງຄູ່ໂລດ. ເມື່ອກີ້ນີ້ມຸມກ້ອງບໍ່ໄດ້ພີ່ນ້ອງເອີຍ. ພໍດີເນາະອຳເນາະ. ໂດຍ. ຫັນຂ້າງເບິ່ງດູ. ໂອເຄ ເປະເລີຍພີ່ນ້ອງເອີຍ ເບີ 40 ເກີບສົບຕົວນັ້ນ. ຕົວນີ້ບໍ່ຕູນເອົາເປັນເບີ 41 ບໍ່ໄດ້ລວມເນາະ. ໂດຍ ພໍດີເນາະ. ໂດຍ. ເພື່ອມັນ ນີ້ແຫຼະພີ່ນ້ອງເອີຍ ຕີນເຮົາແດ່ ມັນຊື້ໃຫຍ່ໄວ້ໜ້ອຍໜຶ່ງກະດີ. ດີໃຈບໍ່ອຳ? ດີໃຈ. ດີໃຈເນາະ. ໂດຍ. ຊຸດຫຼາຍໆ ເກືອບລ້ານພຸ້ນໃດ໋ ຊຸດຂອງເຈົ້ານີ້ນະ. ໂດຍ. ເສື້ອແຂນ ຮະ? ດີໃຈ. ດີໃຈ. ໂອ້ຍ ພີ່ນ້ອງເອີຍ ໃຫ້ເຈົ້າເອົາມາຄືຈ້ະ. ທາງເອື້ອຍກໍຊິນັ້ນນຳລະບາດນີ້. ເອົາ ມີແຕ່ວ່າຢາກໃຫ້ເຈົ້າວາງສົ້ງກັບເກີບລົງກ່ອນ ດຽວທາງລາວບ່າວຊິບອກເດີ. ໂດຍ. ຟັງເດີ. ໂດຍ. ຕະກູແຊງກັບມັນ. ບໍ່ເປັນຫຍັງດອກນະ ມາ ຢືນຄຽງຂ້າງເອື້ອຍກໍໄດ້ລະ. ຢືນຄຽງຂ້າງເອື້ອຍກໍໄດ້ ບໍ່ເປັນຫຍັງ. ໂອເຄ ຄືຈັ່ງຊີ້ເດີ. ອັນນີ້ກໍເປັນຈຸດປະສົງຂອງທາງພໍ່ກັບແມ່ເພິ່ນ ພີ່ນ້ອງ ກໍຄືທາງພໍ່ອຳພອນກັບທາງແມ່ຕິກ. ໂດຍ. ຄືເກົ່າຫຼາຍ. ໂດຍ. ທາງພໍ່ກັບແມ່ເພິ່ນເຫັນທາງບັກຫຼ້ານີ້ແຫຼະ ວ່າລູກໂຕນນີ້ແຫຼະ ຢາກຊື້ເສື້ອຜ້າໃຫ້ກັບນ້ອງເພິ່ນແດ່ ເພາະວ່າເພິ່ນເປັນຜູ້ຊາຍວ່າຊັ້ນ. ທາງເອື້ອຍກະໄດ້ແດ່ແລ້ວ ແລ້ວກະຍັງເຫຼືອແຕ່ທາງນ້ອງວ່າຊັ້ນ ໄວລຸ້ນວ່າຊັ້ນ. ທາງພໍ່ເພິ່ນກະຄົງຊິເຂົ້າໃຈແລ້ວ ແລ້ວກະເລີຍໃຫ້ທາງບ່າວຕູນເປັນທຸລະໃຫ້ອີກແດ່ເດີວ່າຊັ້ນ ຊື້ເສື້ອຜ້າໃຫ້ແດ່ວ່າຊັ້ນ ຕາມຈຸດປະສົງຂອງທາງພໍ່ກັບແມ່ເພິ່ນເນາະ ໃຫ້ຊື້ກາງເກງໂຕໜຶ່ງ ເສື້ອໂຕໜຶ່ງ ເກີບສອງຄູ່ວ່າຊັ້ນ ເອົາໄວ້ປ່ຽນເກີບສົບເກີບຫຍັງ ເກີບອັນນັ້ນກໍໄວ້ຍາມໄປບຸນໄປສິນ ມີງານມີຫຍັງຫັ້ນແຫຼະ. ໂດຍ. ເອົາ ກໍເປັນເງິນທາງຜູ້ໃຫຍ່ໃຈດີເພິ່ນນຳເດີ ບໍ່ແມ່ນເງິນລາວບ່າວເດີ. ໂດຍ. ເປັນເງິນຜູ້ໃຫຍ່ໃຈດີເພິ່ນ ກໍມີແຕ່ຢາກໃຫ້ເຈົ້າເດີ ໂດຍ ອວຍພອນອວຍໄຊໃຫ້ທາງພໍ່ກັບແມ່ເພິ່ນແດ່ເດີ. ເວົ້າເປັນຢູ່ບໍ່? ຮະ? ວ່າແລ້ວ. ມີແຕ່ວ່າໃຫ້ທາງເຈົ້າຫຼາຍ ອັນ ພານ້ອງເວົ້າ ແລະໃຫ້ນ້ອງເວົ້າຕາມເດີ. ເອົາ ຍົກມືຂຶ້ນ ໃຫ້ຄຳອວຍພອນອວຍໄຊທາງ ອັນ ເອົາໄປຢູ່ ພໍ່ອຳພອນກັບແມ່ຕິກເດີ. ໂດຍ. ຂອບໃຈ. ຂອບຄຸນ ຂອບຄຸນເດີ ທາງພໍ່ອຳພອນກັບແມ່ຕິກ ທີ່ຊ່ວຍເຫຼືອລູກຫຼານ. ໂດຍ. ຄວາມເຈັບຢ່າໃຫ້ໄດ້. ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ໃຫ້ຢູ່ດີມີແຮງ. ໄດ້ແລ້ວ ໄດ້ແລ້ວ. ຕັ້ງໃຈ ຕັ້ງໃຈລະ ໃຫ້ເພິ່ນຢູ່ດີມີແຮງ ອວຍພອນອວຍໄຊໃຫ້ເພິ່ນນັ້ນແຫຼະ. ຈະໄປເລີຍ. ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ. ໂອ້ ເກັ່ງ. ໃຫ້ຂຶ້ນຍົງໆ ບໍ່ໃຫ້ລົງຈັກເທື່ອ. ຕົກໃຕ້ໃຫ້ເປັນບໍ່ເກືອ ຕົກເໜືອໃຫ້ເປັນບໍ່ເງິນ. ສາທຸ ສາທຸ. ເກັ່ງກວ່າເອື້ອຍພຸ້ນແຫຼະ ເອົາຄັກໆນີ້ນະ. ເກັ່ງກວ່າພອນຄຳພຸ້ນອີກໃດ໋. ດີແລ້ວ ເອົາ ມີແຕ່ວ່າຕັ້ງໃຈເດີ ຊ່ອຍເອື້ອຍ ຊ່ອຍພໍ່ ຊ່ອຍແມ່ເດີ. ໂດຍ. ເຮັດວຽກເຮັດງານກໍໄດ້ ແລະເບິ່ງແຍງໄປນຳກັນຫັ້ນແຫຼະ. ເອົາ ກໍຖືວ່າໄດ້ມອບໝາຍໃຫ້ເປັນທີ່ຮຽບຮ້ອຍເນາະ ກໍດີອົກດີໃຈນຳ ທາງລາວບ່າວກໍໄດ້ຊື້ມາໃຫ້ກໍພໍດີເປະເລີຍ. ຄຳຍັງຄິດແລ້ວຄິດອີກຢູ່ ກໍວ່າຊິພໍດີຢູ່ບໍ່ເດຫັ້ນນະ. ກໍແຕ່ລະມື້ຄືເຫັນລະພີ່ນ້ອງເອີຍ ນ້ອງເພິ່ນອອກໄຮ່ອອກນາ ກໍເລີຍບໍ່ໄດ້ພໍ້ເພິ່ນ. ມື້ນີ້ກໍໄດ້ພົບເຈີ ກໍໄດ້ຖືໂອກາດມອບໃຫ້ ກໍແລ້ວຮຽບຮ້ອຍຫັ້ນນະເນາະ. ເອົາ ໂອເຄ ບາດນີ້ລະ ຢູ່ດີມີແຮງ ສຳບາຍດີເດີ. ໂດຍ ສຳບາຍດີ ສຳບາຍດີ. ໄປ ບາດນີ້ຮັກສາດີໆເດີ. ໄປ ໂອ້ຍ ຄັກປານຫຍັງບາດນີ້. ກິນໄປເປີຍ. ຕະຍາວກໍ ສຸດແລ້ວແຫຼະ. ເບິດໄປ 730,000 ພີ່ນ້ອງເອີຍເນາະ ຖືວ່າໜັກຢູ່. ໂດຍ. ກໍບໍ່ເປັນຫຍັງ ເພາະເພິ່ນກໍເຕັມໃຈຊື້ໃຫ້ ບ່າວຕູນຊື້ໃຫ້ເຕັມຊຸດເລີຍ ຕາມທີ່ທາງພໍ່ເພິ່ນບອກເນາະ. ດີໃຈນຳຫຼາຍໆ. ໂດຍ. ເນາະ ດີໃຈນຳຢູ່ບໍ່? ດີໃຈ. ດີໃຈເນາະ. ໂດຍ. ໂອເຄ ຊັ້ນ ໄມ້ກໍມາສົ່ງເປັນທີ່ຮຽບຮ້ອຍ ພີ່ນ້ອງເອີຍນະ ເອົາລົງແລ້ວ ສ່ວນທີ່ວ່າອັນຍັງຂາດນັ້ນແຫຼະ ເພິ່ນເອົາມາກ່ອນ ມື້ນີ້ກໍໄດ້ເນາະ. ໄປຊັ້ນ ຢູ່ດີມີແຮງ ເຮົາກໍ ໂດຍ. ລ່ຳລາຄືກັນລະ ເຮົາກໍເນາະ. ສະບາຍດີ. ໂດຍ ດຽວມັນຊິຍືດຊິຍາວ ດຽວພົບເຈີກັນພີ່ນ້ອງເອີຍເນາະ. ມາທາງໃດ ຂໍໄມແດ່. ໂອເຄ ໄປພີ່ນ້ອງເອີຍ ທາງບ່າວຕູນກະຊິໄດ້ລ່ຳລາ ແລະ ຂໍຈົບຄລິບລົງໄວ້ພຽງສ່ຳນີ້ກ່ອນເນາະ. ກ່ອນອື່ນທາງບ່າວຕູນກະຂໍຂອບບຸນຂອບຄຸນ ຂອບອົກຂອບໃຈທາງພໍ່ອຳພອນກັບແມ່ຕິກຫຼາຍໆເດີ ທີ່ໃຫ້ທາງລູກເປັນສະພານບຸນໃຫ້ໂດຍຕະຫຼອດມາເນາະ ທີ່ໄວ້ເນື້ອເຊື່ອໃຈໃຫ້ທາງບ່າວຕູນເປັນສະພານບຸນໃຫ້. ກະມີແຕ່ຂໍໃຫ້ທາງພໍ່ກັບແມ່ຈົ່ງຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເດີພໍ່ເດີ. ປາດຖະໜາສິ່ງໃດຂໍໃຫ້ສົມຄຳມຸ່ງໝັ້ນດັ່ງປາດຖະໜາເດີ ບໍ່ວ່າຊິເຮັດທຸລະກິດການງານໃດໆ ກໍຂໍໃຫ້ປະສົບຜົນສຳເລັດໃນໜ້າທີ່ການງານນັ້ນໆ ຕະຫຼອດປີ ແລະ ຕະຫຼອດໄປເດີ ພໍ່ກັບແມ່ໃຫ້ມາສ່ຳໃດ ຂໍໃຫ້ກັບຄືນໄປສູ່ທາງຄອບຄົວຂອງພໍ່ກັບແມ່ຮ້ອຍເທົ່າພັນເທົ່າເດີ. ຂໍໃຫ້ອາຍຸໝັ້ນຂວັນຍືນ ສາທຸເດີເນາະ. ເອົາ ຂອບບຸນຂອບຄຸນເຊັ່ນດຽວກັນ ທາງບ່າວຕູນກໍໄດ້ ພໍ່ແມ່ພີ່ນ້ອງ FC ທີ່ຕິດຕາມ ແລະ ຮັບຊົມຄລິບຈົນຈົບໂດຍບໍ່ຂ້າມໂຄສະນາ ສິ່ງທີ່ສຳຄັນເນາະ ຊ່ອຍບ່າວຕູນໂດຍຕະຫຼອດມາ. ຝາກພີ່ຝາກນ້ອງຊ່ອຍກົດໄລກົດແຊ ກົດຕິດຕາມ ແລະ Subscribe ໃຫ້ນຳແດ່ເດີພີ່ນ້ອງເດີເນາະ. ຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງພີ່ນ້ອງ. ສຳລັບຄລິບນີ້ໄປແລ້ວ ສະບາຍດີເດີພີ່ນ້ອງເດີ ໄປ.